ບາຍດີ ເຈີກັບໝໍຕູນເຊັ່ນເຄີຍເນາະ. ມື້ນີ້ຈະອອກມາໃຫ້ຄວາມຮູ້ກ່ຽວກັບເຊື້ອ HPV ເນາະ ກໍຄື ອັນນີ້ກໍຄືໂດຍຄົນເຈັບທີ່ເພິ່ນໂທມາຫາສ່ວນຕົວມື້ເຊົ້ານີ້ເລີຍ ໃໝ່ໆໝາດໆເລີຍເນາະ. ເພິ່ນໂທມາຖາມວ່າເພິ່ນຫັ້ນໄປກວດພົບເຊື້ອ HPV ສາຍພັນທີ 51 ຖາມວ່າສາຍພັນທີ 51 ນີ້ມີຄວາມສ່ຽງບໍ່? ຕອບໄດ້ເລີຍວ່າມີຄວາມສ່ຽງຄືກັນ ໃນກຸ່ມດຽວກັນກັບເຊື້ອ HPV 16 18 33 31 ແຕ່ວ່າໂຕສາຍພັນທີ 51 ນີ້ມີໂອກາດທີ່ຈະກຳຈັດເຊວຕົວເອງໃຫ້ຫາຍໄປເອງໄດ້ເນາະ ຖ້າວ່າຄົນເຮົາມີພູມຄຸ້ມກັນທີ່ແຂງແຮງ. ແລ້ວເພິ່ນຖາມຕໍ່ໄປວ່າ ໃນກໍລະນີຖ້າກວດພົບແລ້ວ ໝໍຈະເຮັດຫຍັງຕື່ມບໍ່ ຫຼືວ່າຕ້ອງປົວອີ່ຫຍັງບໍ່? ຫຼັກໆເລີຍເນາະ ກໍຄືຍັງບໍ່ທັນໄດ້ມີຢາທີ່ມັນຮັກສາ ຫຼື ປົວສະເພາະເຈາະຈົງຂອງເຊື້ອ HPV ເທື່ອເນາະ ກໍຄືເຮົາຈະເນັ້ນໄປທີ່ການສ້າງພູມຄຸ້ມກັນໃຫ້ກັບຕົວເອງ ເພື່ອຕໍ່ສູ້ກັບເຊວ ກັບເຊື້ອ HPV ຫັ້ນເນາະ. ຖ້າວ່າໃນກໍລະນີຖ້າວ່າກວດພົບວ່າເປັນເຊື້ອ HPV ຊະນິດ 51 ນີ້ເນາະ ຖ້າວ່າຂອງຄົນເຈັບຜູ້ນີ້ ໝໍຈະສັ່ງກວດໂດຍການສ່ອງກ້ອງເບິ່ງເຊວຂອງປາກມົດລູກນັ້ນ ວ່າມີການກາຍພັນ ມີກ້ອນມີຕຸ່ມຫຍັງຂຶ້ນມາບໍ່. ຖ້າກໍລະນີພົບວ່າມີກ້ອນ ມີການເປັນຈຸດນ້ອຍໆທີ່ວ່າສົງໄສເປັນມະເຮັງ ໝໍເພິ່ນຈະໜີບເອົາຕົວນັ້ນໄປວິໄຈອີກຕື່ມວ່າ ຈະມີການກາຍພັນເປັນເຊວຂອງມະເຮັງຫຼືບໍ່. ແຕ່ຕ້ອງເຂົ້າໃຈກ່ອນວ່າຊະນິດຂອງ HPV ທີ່ມີຄວາມສ່ຽງສູງທີ່ຈະກາຍພັນເປັນມະເຮັງຂອງປາກມົດລູກໄດ້ ຫຼື ມະເຮັງໂພງປາກຫຍັງຕ່າງໆໄດ້ ກໍຄືສາຍພັນທີ 16 ແລະ 18 ນັ້ນເອງເນາະ. ຖ້າວ່າກໍລະນີເພິ່ນເຈີວ່າເປັນສາຍພັນ 51 ແລ້ວ ໝໍເພິ່ນຈະນັດມາກວດຄືນທຸກໆ 6 ເດືອນຫາ 1 ປີເນາະ ເພື່ອວ່າຕິດຕາມວ່າມັນຫາຍໄປຫຼືບໍ່ ຫຼືມັນຍັງຢູ່ເນາະ. ຖ້າວ່າກໍລະນີທີ່ໃຜບໍ່ທັນໄດ້ສັກວັກຊິນ ແນະນຳເລີຍເນາະ ຕ້ອງສັກວັກຊິນ HPV ເກົ້າສາຍພັນ ເຖິງວ່າຊິກວດມາແລ້ວພົບວ່າເປັນມະເຮັງ ບໍ່ແມ່ນ ຂໍໂທດ ເຖິງວ່າກວດແລ້ວພົບວ່າຕິດເຊື້ອ HPV 51 ຫຼື ສາຍພັນອື່ນເນາະ ກໍຄືຕ້ອງໄດ້ສັກວັກຊິນເພື່ອປ້ອງກັນໄວ້ເນາະ. ແນະນຳຜູ້ໃດທີ່ບໍ່ໄດ້ສັກເດີ ແລະ ທີ່ສຳຄັນກໍຄືການດູແລຕົວເອງ ຖ້າວ່າກວດພົບເປັນ HPV ແລ້ວ ກໍຄືຕ້ອງສ້າງພູມຄຸ້ມກັນໃຫ້ກັບຕົວເອງ, ກິນອາຫານທີ່ມີປະໂຫຍດ, ງົດເຫຼົ້າ, ເບຍ, ຢາສູບເນາະ, ກິນອາຫານທີ່ມີປະໂຫຍດກໍຄືໝາກໄມ້, ຜັກ, ວິຕາມິນ A, C, E ຫຼື ຟລາໂວນອຍ ທີ່ເປັນສານຕ້ານອະນຸມູນອິດສະຫຼະ ແລ້ວກໍອອກກຳລັງກາຍຢ່າງສະໝ່ຳສະເໝີ, ນອນພັກຜ່ອນໃຫ້ພຽງພໍ, ກິນນ້ຳໃຫ້ຫຼາຍໆຕື່ມເນາະ 2 ຫຼື 3 ລິດເນາະຕໍ່ມື້. ແລະ ທີ່ສຳຄັນຕ້ອງມາກວດສຸຂະພາບປະຈຳປີທຸກໆປີ ຫຼື 6 ເດືອນເນາະ. ຖ້າໃຜເຫັນວ່າຄລິບນີ້ມີປະໂຫຍດ ລົບກວນຄືເກົ່າເນາະ ກົດໃຈ, ກົດຕິດຕາມ, ກົດແຊຄລິບນີ້ ແລະ ສົ່ງຕໍ່ໃຫ້ກັບຄົນທີ່ທ່ານຮັກ ເພື່ອເຂົາຈະເຂົ້າໃຈກ່ຽວກັບພະຍາດຫຼາຍຂຶ້ນ.